ຊາຍໜຸ່ມ ສປປ ລາວ ກໍ່ເຫດທຳຮ້າຍພັນລະຍາຊາວໄທຈົນໝົດສະຕິ ແລະ ລາກເມຍໄປຖິ້ມລົງນ້ຳ, ໂຊກຍັງດີທີ່ເພື່ອນຂອງເມຍເຂົ້າມາຊ່ວຍໄວ້ໄດ້ທັນ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າເປັນຄົນລາວທີ່ວ່າໄປກໍ່ເຫດ, ກໍຄືຊາຍໜຸ່ມຄົນລາວໄດ້ໄປກໍ່ເຫດທຳຮ້າຍພັນລະຍາຊາວໄທຈົນໝົດສະຕິ ແລ້ວກໍລາກລົງໄປຖິ້ມຢູ່ນ້ຳ, ແຕ່ວ່າເພື່ອນຂອງເມຍທີ່ວ່າມານັ່ງກິນເຫຼົ້ານຳກັນ ໄດ້ເຂົ້າໄປຊ່ວຍໄວ້ໄດ້ທັນ. ເຫດການມັນເກີດຂຶ້ນໃນຄືນຂອງວັນທີ 16 ສິງຫາ 2026 ພາຍໃນຊອຍຮ່ວມພັດທະນາ 2 ຊຸມຊົນດົງອຸດົມ ຕຳບົນໝາກແຂ້ງ ອຳເພີເມືອງ ຈັງຫວັດອຸດອນທານີຂອງປະເທດໄທ, ຫຼັງຕຳຫຼວດໄດ້ຮັບແຈ້ງວ່າມີການທະເລາະວິວາດ ແລະ ກະທຳຮ້າຍຮ່າງກາຍ, ຈຶ່ງໄດ້ນຳກຳລັງພ້ອມດ້ວຍໜ່ວຍກູ້ໄພເຂົ້າກວດສອບເຫດ. ເມື່ອໄປຮອດຈຸດເກີດເຫດ, ນາງນ້ອຍອາຍຸ 64 ປີ ໄດ້ແລ່ນເຂົ້າມາແຈ້ງເຈົ້າໜ້າທີ່ວ່າມີຄົນຖືກຖິ້ມລົງນ້ຳ, ແຕ່ວ່າຕົນເອງໄດ້ຊ່ວຍດຶງຂຶ້ນຈາກໜອງນ້ຳໄດ້ແລ້ວ. ເຈົ້າໜ້າທີ່ພົບນາງການອາຍຸ 40 ປີ ນອນຢູ່ຂ້າງໜອງນ້ຳ, ສວມພຽງເສື້ອ ບໍ່ໄດ້ສວມໂສ້ງ ແລະ ກະມີບາດແຜບໍລິເວນໃບໜ້າ, ຈຶ່ງຮີບນຳສົ່ງໂຮງໝໍອຸດອນທານີເພື່ອຮັກສາຕໍ່ໄປ. ນາງນ້ອຍໃຫ້ການວ່າ ກ່ອນເກີດເຫດ ຕົນເອງ ແລະ ນາງການ ແລະ ທ້າວພອນ ອາຍຸ 34 ປີ ເປັນສາມີຊາວ ສປປ ລາວ ຂອງນາງການ ໄດ້ນັ່ງດື່ມເຫຼົ້າຢູ່ໜ້າຫ້ອງເຊົ່າ. ຫຼັງດື່ມເຫຼົ້າໄປໄດ້ປະມານສອງຂວດ, ທັງສອງກໍໄດ້ເກີດການຜິດຖຽງກັນເລື່ອງຂອງຄວາມຫຶງຫວງ, ໂດຍນາງການບໍ່ພໍໃຈທີ່ມີຜູ້ຍິງຈຳນວນໜຶ່ງໄດ້ມາຕິດພັນກັບສາມີຂອງຕົນເອງຢູ່ເລື້ອຍໆ. ຈາກນັ້ນ ທ້າວພອນ ຄົນລາວ ໄດ້ລົງມືທຸບຕີພັນລະຍາຢ່າງຮຸນແຮງ ກ່ອນລາກໄປຖິ້ມລົງໃນໜອງນ້ຳ. ນາງນ້ອຍກ່າວວ່າຕົນເອງຢູ່ໃນອາການມຶນເມົາເຫຼົ້າ ຈຶ່ງບໍ່ສາມາດທີ່ຈະຫ້າມໄດ້, ແຕ່ເມື່ອເຫັນທ້າວພອນລາກພັນລະຍາໄປຖິ້ມລົງນ້ຳ ຈຶ່ງຮີບແລ່ນຕາມໄປເພື່ອຊ່ວຍດຶງນາງການຂຶ້ນມາ ແລະ ໄດ້ແຈ້ງຜູ້ໃຫຍ່ບ້ານທັນທີ. ສ່ວນທ້າວພອນໄດ້ຫຼົບໜີໄປຈາກບ່ອນເກີດເຫດ. ຜູ້ໃຫຍ່ບ້ານເປີດເຜີຍວ່າ ຄູ່ສາມີພັນລະຍາຄູ່ນີ້ມັກຈະມານັ່ງດື່ມເຫຼົ້າກັບນາງນ້ອຍເປັນປະຈຳ. ໃນຄືນເກີດເຫດ, ຫຼັງຮັບແຈ້ງວ່າມີການທະເລາະກັນ, ຈຶ່ງຮີບໄປກວດສອບເຫດ ແລະ ພົບວ່ານາງນ້ອຍໄດ້ຊ່ວຍນາງການຂຶ້ນຈາກນ້ຳກ່ອນແລ້ວ, ຖືວ່າເປັນການຊ່ວຍເຫຼືອໄດ້ທັນເວລາ, ບໍ່ເຊັ່ນນັ້ນອາດຈະເສຍຊີວິດຈາກການຈົມນ້ຳ. ເບື້ອງຕົ້ນ, ຫຼັງຈາກການກວດສອບບ່ອນເກີດເຫດແລ້ວ, ຕຳຫຼວດກຳລັງເລັ່ງຕິດຕາມຕົວທ້າວພອນ ເປັນຄົນຊາວ ສປປ ລາວ ທີ່ວ່າຫຼົບໜີໄປ ເພື່ອນຳມາສອບສວນ ແລະ ກະດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ປັດຈຸບັນຜູ້ກໍ່ເຫດຍັງຄົງຫຼົບໜີ ແລະ ບໍ່ໄດ້ເບິ່ງອາການຂອງພັນລະຍາວ່າບາດເຈັບສ່ຳໃດ. ເບິ່ງຈາກເຫດການກໍຄືຈະໂດນຄະດີໜັກພໍສົມຄວນເນາະ, ເນື່ອງຈາກວ່າໜ້າຈະເຂົ້າຂ່າຍເລື່ອງຂອງພະຍາຍາມຂ້າ ເພາະວ່າມີການທຸບຕີ ແລະ ກໍຍັງເອົາໄປຖິ້ມລົງນ້ຳເພື່ອໃຫ້ຜູ້ກ່ຽວເນາະຂາດອາການຫາຍໃຈ, ແຕ່ວ່າໂຊກດີກໍຄືໝູ່ມາຊ່ວຍໄວ້ໄດ້ທັນ. ນີ້ແຫຼະ ບັນຫາທີ່ເກີດຈາກສິ່ງມຶນເມົາເປັນເຫດເນາະ, ກໍຄືຂາດສະຕິ ແລະ ກໍສາມາດເຮັດໃນສິ່ງທີ່ບໍ່ຄາດຄິດ. ແມ້ແຕ່ຄົນຢູ່ໃກ້ໂຕກໍໄວ້ໃຈບໍ່ໄດ້ໃນເວລາມຶນເມົາເນາະ, ແມ້ແຕ່ຜົວເມຍກໍຍັງຂ້າກັນໄດ້ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລົດຕູ້ຂົນສົ່ງແຮງງານລາວ 10 ກວ່າຄົນໄດ້ເກີດອຸບັດຕິເຫດຮຸນແຮງໃນຂະນະທີ່ເດີນທາງມາຕໍ່ບັດທີ່ຊາຍແດນລາວໄທ, ແຕ່ວ່າມາບໍ່ເຖິງເນາະ, ໄດ້ເກີດອຸບັດຕິເຫດສະກ່ອນ, ເຊິ່ງວ່າມີຜູ້ບາດເຈັບ 12 ລາຍ, ມີຜູ້ເສຍຊີວິດໜຶ່ງລາຍ ແລະ ກໍສູນຫາຍອີກໜຶ່ງລາຍ. ເກີດອຸບັດຕິເຫດລົດຕູ້ໂດຍສານທີ່ບັນທຸກແຮງງານຊາວ ສປປ ລາວ ຂະນະເດີນທາງຈາກກຸງເທບມະຫານະຄອນຂອງປະເທດໄທ ມຸ່ງໜ້າສູ່ປະເທດລາວ, ໂດຍລົດໄດ້ເສຍຫຼັກຕົກລົງຂ້າງທາງ ແລະ ກໍເກີດໄຟລຸກໄໝ້ຂຶ້ນໃນເຂດຈັງຫວັດຮ້ອຍເອັດຂອງປະເທດໄທ. ເຫດການຄັ້ງນີ້ເຮັດໃຫ້ມີຜູ້ເສຍຊີວິດໜຶ່ງລາຍ ແລະ ກໍຜູ້ບາດເຈັບ 12 ລາຍ ແລະ ກໍມີຜູ້ສູນຫາຍອີກໜຶ່ງລາຍ. ຕາມການລາຍງານກໍຄືເມື່ອເວລາປະມານ 5 ໂມງ 20 ນາທີ ຂອງວັນທີ 18 ສິງຫາ 2026 ສູນຮັບແຈ້ງເຫດ 191 ໄດ້ຮັບແຈ້ງວ່າລົດຕູ້ໂດຍສານຄັນໜຶ່ງໄດ້ເສຍການຄວບຄຸມ ແລະ ຕົກລົງຂ້າງທາງ ກ່ອນເກີດໄຟລຸກໄໝ້ທັງຄັນ. ຈຸດເກີດເຫດຢູ່ເຂດບ້ານໂຄກລາມ ໝູ່ 10 ຕຳບົນໜອງໃຫຍ່ ອຳເພີໂພນທອງ ຈັງຫວັດຮ້ອຍເອັດ. ຫຼັງຈາກຮັບແຈ້ງເຫດ, ເຈົ້າໜ້າທີ່ກູ້ໄພ ແລະ ກໍຕຳຫຼວດໄດ້ຮີບເຂົ້າໄປຍັງບ່ອນເກີດເຫດ ເພື່ອທີ່ຈະດັບໄຟ ແລະ ກໍໃຫ້ການຊ່ວຍເຫຼືອຜູ້ທີ່ວ່າປະສົບເຫດ. ຈາກການກວດສອບເບື້ອງຕົ້ນພົບວ່າລົດຕູ້ໝາຍເລກທະບຽນ 1 ນຊ 5478 ກຸງເທບມະຫານະຄອນ ບັນທຸກຜູ້ໂດຍສານຊາວ ສປປ ລາວ ທັງໝົດແມ່ນ 14 ຄົນ, ເຊິ່ງວ່າລົດໄດ້ອອກເດີນທາງຈາກກຸງເທບມະຫານະຄອນໃນເວລາປະມານ 9 ໂມງຕອນແລງ ຫຼືວ່າ 21 ໂມງຂອງຄືນວັນທີ 17 ສິງຫາ 2026 ໂດຍມີຈຸດໝາຍເພື່ອທີ່ຈະເດີນທາງກັບປະເທດລາວ, ແຕ່ເມື່ອມາຮອດບໍລິເວນຈຸດເກີດເຫດ, ລົດໄດ້ເສຍຫຼັກຈົນນຳໄປສູ່ອຸບັດຕິເຫດ ແລະ ກໍໄຟໄໝ້ຢ່າງຮຸນແຮງ. ເຫດການດັ່ງກ່າວສົ່ງຜົນໃຫ້ຜູ້ໂດຍສານບາດເຈັບ 12 ຄົນ, ໂດຍທຸກຄົນໄດ້ຖືກນຳສົ່ງໄປປິ່ນປົວທີ່ໂຮງໝໍແລ້ວ. ນອກຈາກນັ້ນຍັງພົບຜູ້ເສຍຊີວິດໜຶ່ງລາຍໃນບ່ອນເກີດເຫດ ແລະ ກໍຍັງມີຜູ້ບາດເຈັບ ແລະ ກໍຜູ້ສູນຫາຍອີກໜຶ່ງຄົນ, ເຊິ່ງຂະນະນີ້ເຈົ້າໜ້າທີ່ກຳລັງລະດົມກຳລັງຄົນ ຄົ້ນຫາຢ່າງຕໍ່ເນື່ອງ ພ້ອມທັງກວດສອບເຫດຂອງອຸບັດຕິເຫດຢ່າງລະອຽດ. ສ່ວນລາຍຊື່ ແລະ ກະຂໍ້ມູນຜູ້ປະສົບເຫດຍັງຢູ່ໃນຂັ້ນຕອນຂອງການສອບສວນ ແລະ ກະຢືນຢັນຂອງເຈົ້າໜ້າທີ່ອີກຄັ້ງໜຶ່ງ. ຫາກວ່າມີຄວາມຄືບໜ້າ ຫຼືວ່າຂໍ້ມູນເພີ່ມຕື່ມ ຈະມີການລາຍງານໃຫ້ທຸກຄົນໄດ້ຮັບຊາບນຳກັນ. ຂະນະດຽວກັນ, ປະຊາຊົນຈຳນວນຫຼາຍໄດ້ຮ່ວມກັນສົ່ງກຳລັງໃຈ ແລະ ກະອະທິຖານໃຫ້ຜູ້ບາດເຈັບໄດ້ຟື້ນຕົວໄວໆ, ພ້ອມທັງຂໍໃຫ້ການຄົ້ນຫາຜູ້ສູນຫາຍປະສົບຜົນສຳເລັດ ແລະ ກະຂໍໃຫ້ທຸກຄົນປອດໄພ. ອັນນີ້ຄືເນື້ອໃນຂອງຂ່າວເນາະ. ປີນີ້ລົດແຮງງານລາວຖືວ່າເກີດອຸບັດຕິເຫດຫຼາຍ, ໜ້າຈະເປັນຄັ້ງທີຫ້າທີ່ວ່າໄດ້ມີການອ່ານຂ່າວໄປ, ເພາະວ່າປົກກະຕິເນາະ ແຕ່ລະປີມັນຈະມີໜຶ່ງຄັ້ງຢ່າງໜ້ອຍເນາະ, ຈະມີໜຶ່ງຄັ້ງ, ແຕ່ວ່າປີນີ້ໜ້າຈະເຖິງຫ້າຄັ້ງແລ້ວ, ເພາະວ່າເຮົາໄດ້ອ່ານຂ່າວໄປຫຼາຍເທື່ອແລ້ວເນາະ. ສ່ວນໃຫຍ່ມັກເກີດກັບລົດທີ່ວ່າມີການເມົາລຳມາ, ກໍຄືແບບເມົາທັງຄັນເນາະ, ລົດຕູ້ທີ່ວ່າເມົາທັງຄັນ ກໍຄືສ່ວນໃຫຍ່ຈະອອກເວລາກາງຄືນ, ຕື່ນເຊົ້າມາກໍຄືຮອດດ່ານຊາຍແດນ ແລ້ວກໍມີການຕໍ່ບັດ, ກໍຄືຈ້ຳມາຝັ່ງລາວ ແລ້ວກໍຈ້ຳກັບເຂົ້າປະເທດໄທ ແລ້ວກໍຖືວ່າສຳເລັດສຳລັບການຕໍ່ບັດ ແລ້ວເຂົາເຈົ້າກໍຈະເດີນທາງກັບ. ອັນນີ້ເປັນເຫດໃຫ້ຄົນຂັບລົດນີ້ພັກຜ່ອນບໍ່ພຽງພໍ, ເພາະວ່າລົດອອກຕອນກາງຄືນ, ຂັບລົດມາຮອດຕອນເຊົ້າ, ພໍຕໍ່ບັດແລ້ວ ແລ້ວກໍຂັບກັບເລີຍ. ສ່ວນໃຫຍ່ຈະເປັນລັກສະນະແບບນີ້, ຈຶ່ງເຮັດໃຫ້ຄົນຂັບລົດນີ້ມີອາການອ່ອນເພຍຈາກການທີ່ພັກຜ່ອນບໍ່ພຽງພໍ, ຈຶ່ງເຮັດໃຫ້ເປັນຕົ້ນເຫດຂອງອຸບັດຕິເຫດຫຼາຍຄັ້ງທີ່ມັນເກີດຂຶ້ນເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄື ປກສ ແຂວງໄຊຍະບູລີ ບຸກກວດຄົ້ນ ແລະ ກໍຈັບກຸມຜູ້ຕ້ອງສົງໄສກ່ຽວຂ້ອງກັບຂະບວນການສໍ້ໂກງອອນລາຍ ໄດ້ທັງໝົດແມ່ນ 47 ຄົນ ພ້ອມກັບຍຶດຂອງກາງຈຳນວນຫຼາຍ. ຕາມການລາຍງານຂອງ ປກສ ແຂວງໄຊຍະບູລີ ລະບຸວ່າ ໃນວັນທີ 13 ກໍລະກົດ ປີ 2026 ເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ເມືອງປາກລາຍ ໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງລົງກວດຄົ້ນບ້ານພັກແຫ່ງໜຶ່ງ ຢູ່ເຂດບ້ານຫ້ວຍລາຍນ້ອຍ ເມືອງປາກລາຍ ຫຼັງໄດ້ຮັບຂໍ້ມູນວ່າສະຖານທີ່ແຫ່ງນີ້ຖືກໃຊ້ເປັນຖານດຳເນີນການສໍ້ໂກງທາງອອນລາຍ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ທັງໝົດແມ່ນ 47 ຄົນ, ໃນນັ້ນເປັນເພດຍິງແມ່ນ 10 ຄົນ. ຜູ້ທີ່ຖືກຄວບຄຸມປະກອບມີສັນຊາດອິນໂດເນເຊຍແມ່ນ 38 ຄົນ, ໃນນັ້ນມີເພດຍິງເກົ້າຄົນ, ສັນຊາດຈີນແມ່ນສີ່ຄົນ, ສັນຊາດລາວໜຶ່ງຄົນ, ສັນຊາດຫວຽດນາມໜຶ່ງຄົນເປັນເພດຍິງ. ນອກຈາກນັ້ນ, ເຈົ້າໜ້າທີ່ຍັງສາມາດຍຶດຂອງກາງໄດ້ເປັນຈຳນວນຫຼາຍ ປະກອບມີຄອມພິວເຕີໂນ້ດບຸກ 22 ເຄື່ອງ, ໄອແພັດໜຶ່ງເຄື່ອງ, ໂທລະສັບມືຖືແມ່ນ 228 ເຄື່ອງ, ລົດຈັກໄຟຟ້າສອງຄັນ, ບັດປະຈຳຕົວ 39 ບັດ, ໜັງສືຜ່ານແດນ 20 ຫົວ, ປຶ້ມບັນຊີທະນາຄານໜຶ່ງຫົວ, ໃບທະບຽນການແຕ່ງງານໜຶ່ງໃບ, ປຶ້ມແຮງງານຫົກຫົວ, ປຶ້ມພັກເຊົາຫ້າຫົວ, ໝໍ້ເກັບໄຟໜຶ່ງໜ່ວຍ ແລະ ກະອຸປະກອນສະຕາລິງໜຶ່ງຊຸດ. ຜົນການສືບສວນເບື້ອງຕົ້ນພົບວ່າ ໃນຕົ້ນເດືອນພຶດສະພາ 2026 ມີຊາວຈີນເຈັດຄົນເປັນຜູ້ຊັກຊວນ ແລະ ກະຈັດຫາພະນັກງານເຂົ້າມາເຮັດວຽກການສໍ້ໂກງອອນລາຍ ໂດຍຈ່າຍຄ່າຈ້າງ ກໍຄືເດືອນໜຶ່ງປະມານ 600 ໂດລາສະຫະລັດຕໍ່ຄົນ. ສ່ວນຜູ້ຕ້ອງສົງໄສຊາວລາວມີໜ້າທີ່ກໍຄືແປພາສາໃຫ້ກັບຄົນຈີນ ໂດຍໄດ້ຮັບຄ່າຈ້າງເດືອນລະ 10 ລ້ານກີບ. ປັດຈຸບັນເຈົ້າໜ້າທີ່ ປກສ ເມືອງປາກລາຍກຳລັງສະຫຼຸບສຳນວນຄະດີ ເພື່ອສົ່ງໃຫ້ ປກສ ແຂວງໄຊຍະບູລີ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ພ້ອມກັນນີ້ກໍຄືເຈົ້າໜ້າທີ່ຍັງຂະຫຍາຍຜົນສືບສວນເພື່ອຕິດຕາມຫາຜູ້ຮ່ວມຂະບວນການຄົນອື່ນໆ ແລະ ຜູ້ຢູ່ເບື້ອງຫຼັງມາຮັບໂທດຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ຄືປາບທຸກມື້ກໍບໍ່ໝົດສຳລັບສະແກມເມີ ຄືວ່າມາແຮງເນາະ, ການປາບປາມຖືວ່າດຸເດືອດ, ແຕ່ລະມື້ກໍຄືຈັບໄດ້ ແລ້ວກໍມີການສົ່ງກັບປະເທດ. ຖ້າວ່າເປັນຄົນໄທກໍສົ່ງກັບໄທ, ຖ້າເປັນຄົນຈີນກໍສົ່ງກັບຈີນ. ສ່ວນໃຫຍ່ຈະບໍ່ໄດ້ດຳເນີນຄະດີເນາະ, ກໍຄືຈະສົ່ງກັບໃຫ້ທາງປະເທດຕົ້ນທາງເປັນຜູ້ດຳເນີນຄະດີເອງເນາະ. ທີ່ຈິງສະແກມເມີໃກ້ໆສະຕູດິໂອຂອງເຮົານີ້ກໍມີ, ເຮົາກໍຮູ້ຄືກັນເນາະ, ແຕ່ວ່າແຈ້ງໄປທາງພາກສ່ວນທີ່ກ່ຽວຂ້ອງ ຮູ້ສຶກວ່າເຂົາເຈົ້າແບບເຊີຍໆເນາະ, ກໍຄືແບບເຂົາບໍ່ຖາມຫຍັງເລີຍນະ, ກໍຄືບໍ່ຄ່ອຍໃສ່ໃຈປານໃດເນາະ. ແຕ່ວ່າເຮົາໄດ້ແຈ້ງໄປແລ້ວບ່ອນທີ່ວ່າເຂົາເຈົ້າເຮັດວຽກເນາະ. ບັດນີ້ຂໍຝາກໜ້ອຍໜຶ່ງ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ຖືວ່າກຳລັງດີ, ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານມີຂໍ້ມູນບໍ່ພຽງພໍ, ຢ່າລືມເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງລົງທະບຽນບໍ່ເປັນ, ກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວ ໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.